ວົງ ຫຼື ນ້ອງໃບເຟີນ. ໃບເຟີນອາຍຸພຽງ 6 ປີ ເຊິ່ງໄດ້ຮັບຕຳແໜ່ງຊະນະເລີດອັນດັບທີ 1 ຊັອດເອເຊຍປາຊີຟິກປະຈຳປີ 2024 ຈາກປະເທດມາເລເຊຍ ແລະ ຍັງໄດ້ເປັນຕົວແທນອີກໃນປີ 2025 ເປັນຕົວແທນຂອງເຍົາວະຊົນລາວ ເດີນທາງໄປປະກວດຢູ່ທີ່ປະເທດອິນໂດເນເຊຍ ແລະ ຍັງຄວ້າໄດ້ຕຳແໜ່ງ Mini Miss International Kids of the World ປະຈຳປີ 2025 ຈາກອິນໂດເນເຊຍ ເຊິ່ງເດີນທາງໄປທັງສອງປະເທດ ແລະ ສາມາດຄວ້າໄດ້ຕຳແໜ່ງທັງສອງປະເທດມາຄອງໄດ້. ວັນນິພາ ໄຊຍະວົງ. ວັນນິພາ ໄຊຍະວົງ ຫຼື ນ້ອງໃບເຟີນ. ໃບເຟີນອາຍຸພຽງ 6 ປີ ເຊິ່ງໄດ້ຮັບຕຳແໜ່ງຊະນະເລີດອັນດັບທີ 1 ຊັອດເອເຊຍປາຊີຟິກປະຈຳປີ 2024 ຈາກປະເທດມາເລເຊຍ ແລະ ຍັງໄດ້ເປັນຕົວແທນອີກໃນປີ 2025 ເປັນຕົວແທນຂອງເຍົາວະຊົນລາວ ເດີນທາງໄປປະກວດຢູ່ທີ່ປະເທດອິນໂດເນເຊຍ ແລະ ຍັງຄວ້າໄດ້ຕຳ